ສີ່. ປາດ ຈັດໜັກຈັດເຕັມເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ນະ ຫຼາຍພໍສົມຄວນຢູ່ພີ່ນ້ອງ ເຕັມເລີຍ. ອັນນີ້ນ້ຳພີ່ນ້ອງ ນ້ຳສອງແພັກ ນ້ຳສອງແພັກ. ທາງຫຼັງກໍມີບາດ. ດີຫຼາຍ ຕາດີຕົນລູກນີ້ແຫຼະ ເບິ່ງນີ້ ເອົາເໝາະໄອ້ແມ່ ຈັກຊິກິນອີ່ຫຍັງ ຈັກຊິຢາກອີ່ຫຍັງ ຈັກກິນເຂົ້າອີ່ມ ຈັກນອນອຸ່ນ. ເອົາ ເວົ້ານຳຂ້ອຍຊັ້ນ ຂອບມົກຂອບໃຈ ຂອບຂອບໃຈ ຂອບພະຄຸນຫຼາຍ ໆ ຂອບຄຸນຫຼາຍ ໆ ເອື້ອຍຕານ ເອື້ອຍຕານ ທີ່ຝາກເຄື່ອງມາໃຫ້ ຝາກເຄື່ອງມາໃຫ້ ສ່ຳນີ້ແຫຼະ. ສາທຸ ເພິ່ນວ່າບໍ່ຕ້ອງອວຍພອນເນາະ ເພິ່ນວ່າມີແຕ່ຂອບໃຈຊື່ໆກໍໄດ້ ເພິ່ນວ່າບໍ່ເປັນຫຍັງດອກ. ສະບາຍດີເດີພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນ. ຕອນສວຍໆເນາະ ມື້ນີ້ກະມາຊື້ເຄື່ອງຢູ່ທີ່ຕະຫຼາດເມືອງຊົນ ພໍ່ແມ່ພີ່ນ້ອງນະ. ບັນຍາກາດທາງຫຼັງກໍຄືຕະຫຼາດ. ບັນຍາກາດຕອນນີ້ກະເລີ່ມຮ້ອນແລ້ວພີ່ນ້ອງ ອາກາດເລີ່ມຮ້ອນແລ້ວ. ໃກ້ຊິສິ້ນເດືອນມີນາ ອາກາດເລີ່ມຮ້ອນໆ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍມາຊື້ເຄື່ອງໃຫ້ເອື້ອຍເພິ່ນ ພໍ່ແມ່ພີ່ນ້ອງ ຢູ່ທີ່ປະເທດໄທເນາະ. ເພິ່ນໄດ້ຝາກເງິນມາໃຫ້ ແລ້ວກໍຊື້ເຄື່ອງໃຫ້ ຄືຊິ ພໍ່ແມ່ພີ່ນ້ອງຄືຊິຮູ້ດີນະ ຜູ້ທີ່ດຸໝັ່ນຂະຫຍັນພຽນນັ້ນແຫຼະພີ່ນ້ອງ. ດຽວຊິເຂົ້າໄປສືບຢູ່ຮ້ານເພິ່ນ ພໍ່ແມ່ພີ່ນ້ອງ. ໂອເຄ ນີ້ບັນຍາກາດຕະຫຼາດຢູ່ທີ່ເມືອງຊົນເດີພີ່ນ້ອງ ບໍ່ແຮງບໍ່ຫຼາຍໆເນາະ. ດຽວຊິມາຊື້ຢູ່ຮ້ານ ກໍບໍ່ໄດ້ເຂົ້າໄປໄກເດີພີ່ນ້ອງ ເພາະວ່າເຮົາກະ ມັນຫຼາຍແດ່ ຊື້ຫຼາຍກໍຢ້ານມັນຫິ້ວອອກມາຍາກໄປພີ່ນ້ອງ. ນີ້ແຫຼະ ຮ້ານຄ້າ ຊິຊື້ແພມເພີດນີ້ສອງອັນເລີຍພີ່ນ້ອງ. ແພມເພີດສອງອັນນະ ແພມເພີດເດັກນ້ອຍ ແພມເພີດເດັກນ້ອຍສອງຊິ້ນ ສອງແພັກ ແລ້ວກະນ້ຳນຳ ພີ່ນ້ອງ ນ້ຳໃຫຍ່ສອງແພັກ ນ້ຳແບບ ນ້ຳແບບນີ້ ພີ່ນ້ອງ ນ້ຳ ບໍ່ແມ່ນນ້ຳຫວານ ກັບພິກດ້ວຍ ພີ່ນ້ອງ ພິກ ໂດຍ ພິກນຳ ໜ້າຈະບໍ່ໜັກປານໃດດອກ ເພາະວ່າຕົວນີ້ມັນກໍເບົາຢູ່. ແມ່ຄ້າເພິ່ນກໍວຸ່ນຢູ່ເດີ ພີ່ນ້ອງ ແມ່ຄ້າມີຜູ້ດຽວ ບໍ່ມີຜູ້ຊ່ອຍ. ຍາມນີ້ກໍຊິຮ້ອນໆ ແທ້ພີ່ນ້ອງ ຮ້ອນແບບຫູດັບຕັບໄໝ້. ວານນີ້ 35 ອົງສາ ມື້ນີ້ຄືຊິແບບ 36 37 ພຸ້ນແຫຼະ. ຂະໜາດຕອນນີ້ກໍປະມານ 9 ໂມງ 9 ໂມງພໍດີ 9 ໂມງອາກາດຍັງອົບເອົ້າ. ຖ້າ 10 ໂມງບ່າຍ 1 ແຮງຊິຮ້ອນ ຮ້ອນແຮງ. ດຽວຖ້າເບິ່ງບັນຍາກາດຕອນບ່າວນົງຊິຊື້ເຄື່ອງເນາະ ໃຫ້ແມ່ຄ້າ ໃຫ້ແມ່ຄ້າເພິ່ນຈັດການໃຫ້ກ່ອນ. ໄປໂລດ ຈະບໍ່ມີນ້ຳມັນ. ນ້ຳມັນໃກ້ຊິເບິດເມືອງແລ້ວ. ເບິດແລ້ວບໍ່ແມ່? ຂອງລູກເດີບັດນີ້. ຈ້າ. ເອົາແພມເພີດສອງ. ຕົວໃດກັບຕົວໃດລູກຊິເອົາ? ເອົາຕົວສີຂາວນີ້ແຫຼະ. ຕົວນີ້ເນາະ. ໂດຍ ໂດຍ. ແພມເພີດສອງ ຊີຣີແລັກ ອັນລະຫ້າ ສອງ ສອງຢ່າງ ສອງຢ່າງ ຢ່າງລະຫ້າກ່ອງ. ຊີຣີແລັກ ຄິດວ່າແນວແລັກເຮືອນດອກ. ເປັນເຂົ້າເດັກນ້ອຍບໍ່ນີ້? ໂດຍ ເອີ ຊອງແມ່ເນາະ. ອັນນີ້ເຂົ້າໂອດເນາະ. ໂດຍ ປາດ ຈັດໜັກຈັດເຕັມເດ້ ອັນລະປະມານອັນລະ 90 ບາດເດ້ພີ່ນ້ອງ. ຖ້າເລດເງິນ ບໍ່ໄດ້ ເລດເງິນຕອນນີ້ກໍສູງ ເງິນເຟີ້ ເລດເງິນສູງ ຄ່ານ້ຳມັນແພງ ກໍເລີຍແບບ ປົກກະຕິກໍຊິໄລ່ 100 ບາດນັ້ນແຫຼະ ແຕ່ເຮົາກໍຕ່າງຊ່ອຍເພິ່ນແດ່ ເພິ່ນກໍຢາກຊ່ອຍຄອບຄົວຜູ້ໜຶ່ງໄປພີ່ນ້ອງ. ດຽວຖ້າເບິ່ງນຳກັນວ່າຜູ້ໃດເນາະ ຈັກວ່າເບິດຮ້ານເລີຍບໍ່ຈັກ. ປ້າ ຊິຖືເມືອຈັ່ງໃດກໍບໍ່ຮູ້ ໄດ້ສອບ ໃສ່ສອບເນາະ. ແລ້ວກໍມາ ນ້ຳລູກຊິເອົາ ໂດຍ ນ້ຳກໍເອົາສອງແພັກ ສອງ ເອົາພົ້ນນອກໆເລີຍແມ່ເອີຍ ນ້ຳເຮົາກໍໃສ່ແມ່ເລີຍເດີບາດ. ໃສ່ລູກ ໃສ່ລູກ ບໍ່ເປັນຫຍັງລູກ. ອັນນີ້ກໍຂອງລູກຊິບໍ່? ບໍ່. ນີ້ ໃສ່ລົດນີ້ແຫຼະພີ່ນ້ອງ ຊື້ຟັກທອງ ຟັກທອງສອງໜ່ວຍ ແລ້ວກະປາຄໍ່ມັນບໍ່ມີ ປາຄໍ່ມັນປະມານບ່າຍ 2 ປະມານບ່າຍ 2 ປາຄໍ່ຈັ່ງໃຫຍ່ເພິ່ນ ປາຄໍ່ໃຫຍ່ຈັ່ງມາເພິ່ນ. ເອີ ແມ່ນລະ ປະມານບ່າຍພຸ້ນແຫຼະ. ແມ່ນ ສອງແພັກ ເອີ ຊິໃສ່ຖົງເຮົາໄດ້ຢູ່ຕິ ອັນ ແມ່ຊິໃສ່ຊອກ ເດີ ຕັ້ງທາງໜ້າ ທາງໜ້າວ່າຊິໃສ່ນ້ຳນີ້ແຫຼະ ດຽວລູກຊິຈັດການໃຫ້ ລູກກໍມັດໃສ່ນີ້. ເຕັມເລີຍພີ່ນ້ອງ ດຽວມາ ເຮົາມາຈ່າຍ ໂທລະສັບແມ່ບໍ່ທາງນອກນະ. ໃສ່ໄດ້ກໍ ໂອ້ ໂທລະສັບ ແມ່ນ ຂອງແມ່ນີ້ແຫຼະ. ມັນບໍ່ໄດ້ມາ ມັນບໍ່ມີງານ. ເທົ່າໃດກໍແມ່? 990,000. ແມ່ນ ໜຶ່ງ ສອງ ສາມ ສີ່ ຫ້າ ແປດ ເກົ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ນີ້ 90. ໂດຍ ໂອເຄ ໃຈ ຂອບໃຈຈ້າ 90,000 ເຮັງໆເດີ. ໂດຍ ຂອບໃຈ ຊິໄປຈັ່ງໃດກໍຍັງບໍ່ຮູ້ບາດນີ້. ເຈົ້າ ເອົາເຮັດລອງດູ ເອົາເຮັດລອງດູ. ເອີ ໂອ້ ຕາ ຊິເອົານ້ຳໄປທາງໜ້າ ເອົານ້ຳໄປທາງໜ້າ. ໂອ້ ລືມ ມາຂີ່ ມາຂີ່ ກະແຈລົດຕົກ. ຊິເອົານ້ຳໄວ້ທາງໜ້າສອງແພັກ ກະເປົາພາຍເອົາ ສ່ວນແພມເພີດມັດໄວ້ທາງຫຼັງ. ໂອເຄ ໄປພີ່ນ້ອງ ໄປ. ໂອເຄ ໄປພີ່ນ້ອງ ນີ້ກໍຄືອຸປະກອນທີ່ເຮົາຈະໄດ້ໄປມອບໃຫ້ນະ ຫຼາຍພໍສົມຄວນຢູ່ພີ່ນ້ອງ ເຕັມເລີຍ. ອັນນີ້ນ້ຳພີ່ນ້ອງ ນ້ຳສອງແພັກ ນ້ຳສອງແພັກ ທາງຫຼັງກໍມີບາດ. ໂອເຄ ພີ່ນ້ອງ ທາງຫຼັງກໍມີ. ໄປເບິ່ງບັນຍາກາດຕອນຕໍ່ໄປພີ່ນ້ອງ ວ່າຊິໄປຮອດເຮືອນຜູ້ໃດ. ສະບາຍດີເດັກໆ ສະບາຍດີເດັກໆທຸກຄົນ. ສະບາຍດີເດີ ພໍ່ແມ່ປ້າລຸງເບິດສູ່ຜູ້ສູ່ຄົນ. ອາກາດຕອນນີ້ກໍ ປາດໂທ້ ຖືວ່າຮ້ອນຫຼາຍນະ ພີ່ນ້ອງ ແຕ່ກໍບໍ່ໃຊ່ບັນຫາສຳລັບບ່າວນົງ. ໂອ້ໂຫ ຕົກເບິດ ໂຕ ແວ່ນກະຕົກນີ້ພີ່ນ້ອງ ໝວກກະຕົກ ຂໍອະນຸຍາດໃສ່ໝວກກ່ອນ ເທື່ອມັນຊິຫຼໍ່ຂຶ້ນກວ່າເກົ່າ. ຄຳເຕັມຫົວເພື່ອນພີ່ນ້ອງ ຄຳເຕັມຫົວວ່າບ່າວນົງຫຼໍ່ຂຶ້ນກວ່າເກົ່າ. ອຸ້ຍ ໂອ້ຍ ພຸດໂທ ທຳໂມ ສັງໂຄ. ມີແຕ່ຊິຕົກເຮີ້ຍ. ເອົ້າ ໄປພີ່ນ້ອງ ມື້ນີ້ເອົາເຄື່ອງມາໃຫ້ນ້ອງຄຳຕາ ນ້ອງຄຳເຕັມ ນ້ອງແດງ ນ້ອງແຕງ. ສາທຸ ພີ້ ມີແຕ່ນ້ຳ ເອົາແຕ່ນ້ຳໄປກ່ອນເນາະ ເອົາກະສອບໄວ້ໃຫ້ເພິ່ນໃສ່ວຽງ. ໂຕ ໄປພີ່ນ້ອງ ຮ້ອນອີ່ຫຼີເດ້ ບໍ່ແມ່ນວ່າຕົວະ. ອ້າຍແຕງເພິ່ນກໍບໍ່ຢູ່ໃຫ້ພີ່ນ້ອງ ອ້າຍແຕງເພິ່ນໄປວຽກ ໄປວຽກບໍ່ແຕງ? ບໍ່ຮູ້ ບໍ່ຮູ້ຫັ້ນ ຜົວໄປວຽກ ໄຂ່ມົດແດງ. ໄປແຍ່ໄຂ່ມົດແດງ ນີ້ໄປພີ່ນ້ອງ ຈັກປີສັງດອກອັນນີ້ ຂະໜົມກໍບໍ່ຮູ້ ອີຫຍັງອັນນີ້ແດງ? ນີ້ ອັນນີ້ໝາກເຜັດເດີ ເດັກນ້ອຍຢ່າຈັບເດີ ມັນຊິຊອຍໆ. ແລ້ວກໍອັນນີ້ນຳໃຫ້ພີ່ນ້ອງ ຈຸໆເລີຍ ນີ້ແດງ ຂອງເຈົ້າມັກນີ້ ອີຫຍັງບຸລະວະ? ອັນນີ້ຟັກທອງໃຫ້ພີ່ນ້ອງ ຟັກທອງ ບ້ານບ່າວນົງວ່າໝາກອຶເນາະ ໝາກອຶ ເຊິ່ງກະຊື້ມາພ້ອມກັນເລີຍໃຫ້ພີ່ນ້ອງ ເຕັມເລີຍບາດນີ້. ໂຕ ຖົງກະຈົນຂາດໄປພີ່ນ້ອງເອີຍ. ເອົາ ດຽວຊິແກະໃຫ້ເພິ່ນ. ຄຳເຕັມກໍບໍ່ສະບາຍນະພໍ່ແມ່ພີ່ນ້ອງ ຄຳເຕັມກໍບໍ່ສະບາຍເພິ່ນວ່າ. ລືມຊື້ຂະໜົມເອວເຊ ເພາະວ່າບ່າວນົງອອກມາແລ້ວ ກໍເລີຍບໍ່ໄດ້ຊື້ ເຫັນເພິ່ນແຊັດບອກ. ອັນນີ້ຫ້າຫໍ່ພີ່ນ້ອງ ຢ່າງລະຫ້າຫໍ່ ສອງຍີ່ຫໍ້ ມັນມີຍີ່ຫໍ້ນີ້ກັບຍີ່ຫໍ້ນີ້. ອັນນີ້ຊິມີຜົນລະໄມ້ລວມນະ ອັນນີ້ມີແຕ່ເຂົ້າສາລີ. ອັນນີ້ມັນຊິມີຜົນລະໄມ້ຫຼາຍຢ່າງຫະ. ຄັກໆ ບ່າວນົງກໍຊິໄດ້ຮຽນຮູ້ໃນການລ້ຽງລູກວ່າ ຕ້ອງເອົາຈັ່ງໃດແດ່. ໂອ້ ໂຕນີ້ ນີ້ ເຕັມອາຍະເລີຍແດງເອີຍ. ເອົ້າ ຄຳຕາເຈົ້າຊິກິນສ່ຳໃດ? ກິນຈົນແບບວ່າ ອັນນີ້ໝາກເຜັດເດີພີ່ນ້ອງ ບໍ່ແມ່ນໝາກພິກ ໝາກເຜັດ. ຫຼາຍບໍ່ເອື້ອຍແດງ? ໂດຍ. ຢ່າຈັບເດີ ເດັກນ້ອຍເດີ ມັນເຜັດເດີ ມັນຊອຍໆເດີ. ເອົາ ໄປພີ່ນ້ອງ ອັນນີ້ກະແພມເພີດ 50 ຊິ້ນບໍ່ນີ້? 50 ຊິ້ນນັ້ນແຫຼະ. ໃຫ້ຄຳຕານະພີ່ນ້ອງ ເພາະວ່າເຫັນເພິ່ນແຈ້ງມາຈັ່ງຊັ້ນແຫຼະ. ໃຫ້ຄຳຕານ້ອງແດງ ເພາະວ່າລູກເພິ່ນກະຖືວ່າຍັງຢູ່ໃນໄວຍັງນ້ອຍຢູ່ໃຫ້ພີ່ນ້ອງ ເພິ່ນກໍເລີຍໃຫ້ເອົານີ້ໃຫ້ບຳລຸງ ຊີລີແລັກ. ແຕ່ກີ້ບໍ່ຮູ້ໄດ້ອີ່ຫຍັງຊີລີແລັກ ຄິດວ່າແນວຊິລິໂຄນບໍ ຄິດວ່າແນວຢາກະເບື້ອງ ບໍ່ແມ່ນ ເຮົາກໍບໍ່ຮູ້ເນາະ. ນີ້ຊີລີແລັກສອງຍີ່ຫໍ້ໃຫ້ພີ່ນ້ອງ ຈັກໂຕໃດແຊບ ບ່າວນົງວ່າໂຕນີ້ແຫຼະຊິແຊບ. ລາວກໍກິນບໍ່? ອັນນີ້ລາວກິນບໍ່ຄຳຕາ? ຮະ? ກິນ. ກິນບໍ່? ເຄີຍກິນບໍ່ຍີ່ຫໍ້ນີ້? ຍັງບໍ່ໄດ້ປ້ອນຈັກເທື່ອ. ແລ້ວເຄີຍກິນແຕ່ແບບນີ້? ຫຼືແບບນີ້ກໍບໍ່ເຄີຍ? ຍັງບໍ່ໄດ້ປ້ອນ. ບໍ່ ລາວເຄີຍກິນບໍ່? ແຕ່ກ່ອນອ້າຍລາວເພິ່ນເຄີຍຊື້ມາໃຫ້ບໍ່ແບບນີ້? ບໍ່. ໂອ້ຍເນາະ ເພາະວ່າບ່າວນົງກໍບໍ່ໄດ້ມາຖາມເນາະ ວ່ານ້ອງຄຳຕາເພິ່ນເຄີຍກິນບໍ່ແບບນີ້ ພໍ່ແມ່ພີ່ນ້ອງ. ປາດໂທ້ ຮ້ອນອີ່ຫຼີເດີ ພໍ່ແມ່ພີ່ນ້ອງ ມື້ນີ້. ດຽວຊິເບິ່ງທັງເບິດທັງມວນ ລາຄາທີ່ຊື້ ມີຫຍັງແດ່ ກະຖືວ່າຫຼາຍຢູ່ເດ້ ພໍ່ແມ່ພີ່ນ້ອງເອີຍ. ກໍຊິມີນ້ຳສອງແພັກ ແຕ່ກີ້ເພິ່ນວ່າໃຫ້ເອົານ້ຳ 10 ແພັກ ນ້ຳ 10 ແພັກ ລົດນີ້ກໍຖືມາບໍ່ໄຫວ. ປາຄໍ່ເຈົ້າກິນໄດ້ບໍ່? ປາຄໍ່ໃຫຍ່. ກິນໄດ້. ບໍ່ໄດ້ຄະລຳເນາະ. ຍັງຄະລຳບໍ່ດຽວນີ້? ຍັງບໍ່ໄດ້ຄະລຳ ກິນໝົດ. ດີໆໆ ໄປຄະລຳຫຼາຍ ຊິຈ່ອຍແຫຼະ. ມີແຕ່ຄະລຳ. ຖ້າເນັດກ່ອນພີ່ນ້ອງ ເນັດບໍ່ມາ. ຈັກເອື້ອຍຫຍັງແຫຼະ ເອື້ອຍ ພາສາໄທ ເພິ່ນຂຽນເປັນພາສາອັງກິດເນາະ. ໂອເຄ ພໍ່ແມ່ພີ່ນ້ອງ ຫຼັງຈາກທີ່ໄດ້ປະສານງານທີ່ຖາມເອື້ອຍເພິ່ນນະ ເພິ່ນກໍໄດ້ບອກລາຍນາມລາຍຊື່ມາຮຽບຮ້ອຍນະ. ເມື່ອກີ້ກໍຖືວ່າຊື້ເຄື່ອງມາຄົບຕາມລາຍການນະ ພໍ່ແມ່ພີ່ນ້ອງ. ກໍມີທັງເບິດນ້ຳສອງແພັກ ແລ້ວກະອັນຫຍັງກໍອັນນີ້ ແພມເພີດ. ຄຳຕາລາວໃສ່ບໍ່? ໃສ່. ໃສ່ S. ຕົວນີ້ຄືຊິນ້ອຍແທ້ ຕົວນີ້ພັດໃຫຍ່ ຕົວນີ້ນ້ອຍ. ເອີຍເນາະ ຂ້ອຍກໍລືມເບິ່ງ ແຕ່ຈິງຂ້ອຍເລືອກໃສ່ນີ້ ພໍ່ແມ່ພີ່ນ້ອງ ໃສ່ M ແລ້ວມັນເປັນໃສ່ S. ໃສ່ຕົວນີ້ກ່ອນເດີ ຕົວນີ້ເຜື່ອລາວໃຫຍ່ລາວຈະຊິໄດ້ບໍ່ອັນນັ້ນ ຕົວນີ້ມັນນ້ອຍ. ມັນນ້ອຍຢູ່ ແຕ່ວ່າມັນກໍຊິໃສ່ໄດ້ຢູ່ດອກ. ນ້ຳສອງແພັກ ແລ້ວກໍອັນນີ້ຊີຣີແລັກ ພໍ່ແມ່ພີ່ນ້ອງ 10 ອັນເລີຍ 10 ກ່ອງ ສ່ຳລາວຊິກິນບາດນີ້. 10 ກ່ອງ ກ່ອງລະ 90 ບາດ ພໍ່ແມ່ພີ່ນ້ອງ 10 ກ່ອງກໍເກືອບ 1000 ບາດເນາະ. ເພາະກ່ອງລະ 9 2 9 18 ປະມານນັ້ນແຫຼະ ພໍ່ແມ່ພີ່ນ້ອງ. ແລ້ວກະເຄື່ອງກໍບໍ່ໄດ້ວ່າຖືກເດີ ພໍ່ແມ່ພີ່ນ້ອງ ເພາະວ່າຄ່ານ້ຳມັນມັນແພງນະ ຄູ່ມື້ນີ້ ຈັກລິດລະເທົ່າໃດ ຕາມໃນເມືອງລິດລະ 40,000 ກີບ ແຕ່ວ່າໃນບ້ານນອກນີ້ບໍ່ຮູ້ຄືກັນ. 40,000. 40,000 ເບິດເລີຍເດ້ຄູ່ມື້ນີ້ ນ້ຳມັນເລີ່ມຊິຮອດ 50. ຊິຮອດ 50 ຢ່າງຕ່ຳແລ້ວ ບາດນີ້ລິດລະ 50 ລວຍເລີຍ ພໍ່ແມ່ພີ່ນ້ອງ. ຕໍ່ໄປບໍ່ໄດ້ເຮັດອີ່ຫຍັງແຫຼະ ຫາແຕ່ເງິນຊື້ນ້ຳມັນ. ຜູ້ເຮັດໄຮ່ເຮັດນາກໍຊິບໍ່ມີໝ່ອງໃສ່ນ້ຳມັນໄປໃສ່ແລ້ວບາດນີ້. ເອົາ ເບິດສ່ຳນີ້ແຫຼະ ພໍ່ແມ່ພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນນະ ເອື້ອຍເພິ່ນທີ່ເພິ່ນໄດ້ໃຫ້ບ່າວນົງເປັນສະພານບຸນ. ເພາະວ່າຄືນນີ້ເພິ່ນກໍໄດ້ແຊັດມາ ກໍໄດ້ ເອົ້າ ປົກກະຕິບໍ່ຄ່ອຍໄດ້ເຫັນເພິ່ນ ເພິ່ນກໍເລີຍເຫັນບ່າວນົງເຄີຍຊື້ເຄື່ອງມາໃຫ້ຜູ້ອື່ນ ແລ້ວກໍບໍ່ຮູ້ຄືກັນແຫຼະ. ເພິ່ນກໍເລີຍ ອາດຈະເປັນຍ້ອນບ້ານໃກ້ເຮືອນຄຽງນັ້ນແຫຼະ ພໍ່ແມ່ພີ່ນ້ອງ ຄິດວ່າບ່າວນົງຢູ່ໃກ້ ກໍເລີຍໂອເຄ ບ່າວນົງຍິນດີເປັນສະພານບຸນໃຫ້ ພໍ່ແມ່ພີ່ນ້ອງ. ເພາະວ່າຢູ່ບ້ານໃກ້ໆ ບ່າວນົງກໍບໍ່ໄດ້ມາຫາດົນ ດົນ ມາມື້ນີ້ຄຳຕາພັດຫຼັບຊ້ຳ. ບໍ່ເປັນຫຍັງ ເພິ່ນຫຼັບຢູ່ ພໍ່ແມ່ພີ່ນ້ອງ. ອາກາດ 10 ໂມງມັນຮ້ອນໆ ອ້າວໆ ໃຄແຕ່ວ່າຕາລາງເຮືອນເພິ່ນສູງ ແລ້ວມັນກໍເຢັນແດ່ ເພິ່ນກໍເລີຍຫຼັບປຸ້ຍເລີຍ. ມື້ນີ້ກໍຖືວ່າພຽງເທົ່ານີ້ກ່ອນເດີ ຈະມີລາຍການຊີຣີແລັກ 10 ແລ້ວກໍແພມເພີດສອງແພັກນະ ແພັກລະ 50 ອັນໜຶ່ງ 52 ກໍເກືອບ 100 ໃຊ້ໄດ້ເກືອບຫຼາຍເດືອນ. ແລ້ວກໍນ້ຳສອງແພັກ ແຕ່ຈິງນ້ຳນະເພິ່ນວ່າຢາກເອົາ 10 ແພັກ ແຕ່ວ່າລົດມໍໄຊມັນໃຊ້ໄດ້ບໍ່ຫຼາຍ ພໍ່ແມ່ພີ່ນ້ອງ. ແລ້ວກໍຟັກທອງສອງໜ່ວຍ ແລ້ວກໍໝາກພິກ 1 ໂລ ພໍ່ແມ່ພີ່ນ້ອງ. ພິກ 1 ໂລ ແຕ່ກີ້ເພິ່ນວ່າຊິເອົາ 2 ໂລ ໂອ້ ວ່າຫຼາຍຢູ່ເດີ 2 ໂລ ໂລໜຶ່ງກໍຈັກວ່າຊິກິນເບິດບໍ່ຈັກນີ້ ຈົນຮອດຍາມພຸ້ນແລ້ວ 3-4 ເດືອນ 2 ເດືອນ 3 ເດືອນພຸ້ນເນາະ ຄັນບໍ່ຄ່ອຍໄດ້ຕຳ. ເອົ້າ ພໍ່ແມ່ພີ່ນ້ອງ ໃຫ້ນ້ອງແດງເພິ່ນຂອບອົກຂອບໃຈ ຂອບພະຄຸນ ຂອບພະຄຸນເອື້ອຍ ຂອບອົກຂອບໃຈເອື້ອຍຫຍັງກະ ເອື້ອຍຕານ ເອື້ອຍຕານ ຂອບໃຈເພິ່ນຊື່ໆ ຂອບອົກຂອບໃຈ ຂອບພະຄຸນເດີ ເອື້ອຍຕານ ສ່ຳນີ້ກໍໄດ້ແລ້ວ ບໍ່ໃຫ້ພອນເພິ່ນກໍໄດ້ ເພິ່ນວ່າ ເອົ້າ ບໍ່ເປັນເວົ້າ ບໍ່ເປັນເວົ້າ ເອົາ ເວົ້ານຳຂ້ອຍຊັ້ນ ຂອບອົກຂອບໃຈ ຂອບອົກຂອບໃຈ ຂອບພະຄຸນຫຼາຍ ໆ ຂອບພະຄຸນຫຼາຍ ໆ ເອື້ອຍຕານ ເອື້ອຍຕານ ທີ່ຝາກເຄື່ອງມາໃຫ້ ຝາກເຄື່ອງມາໃຫ້ ສ່ຳນີ້ແຫຼະ ສາທຸ ເພິ່ນວ່າບໍ່ຕ້ອງອວຍພອນເນາະ ເພິ່ນວ່າມີແຕ່ຂອບໃຈຊື່ໆກໍໄດ້ ເພິ່ນວ່າບໍ່ເປັນຫຍັງດອກ ໂອເຄ ພໍ່ແມ່ພີ່ນ້ອງ ເອົ້າ ພຸ້ນ ຫຼານນ້ອຍເພິ່ນກໍ ໂອ້ຍ ລູກຫຼານໃຜອັນນີ້ນີ້ ຫຼານເອື້ອຍທາງຜົວ ຫຼານເອື້ອຍທາງຜົວ ເພິ່ນມາຫຼິ້ນ ແຕ່ກີ້ຄືບໍ່ເຫັນ ເພິ່ນມາຝາກ ລາວໄປວຽງ ຜົວກໍເປັນບ້າ ໄປບຳບັດຢູ່ເຊໂນພຸ້ນ ອັນພໍ່ເດັກນ້ອຍນີ້ ອ້າວ ໂອ້ຍ ອີແມ່ກໍໄປວຽງແລ້ວ ແມ່ຂອງເດັກນ້ອຍນີ້ກໍໄປວຽງ ໄປວຽງແລ້ວ ສະແດງວ່າເຈົ້າກໍຕ້ອງລ້ຽງບໍ່ນີ້ ຍາ ອີແມ່ຍາ ເຂົາເຈົ້າມາຫຼິ້ນນຳ ຍາໄປຂໍເຂົ້າເດ້ ແມ່ ແມ່ເຈົ້ານະໄປຂໍເຂົ້າ ປາດໂທ້ ຢ້ານກົມເຂົ້າຫັ້ນເດ້ອ້າຍ ໄປ ເອື້ອຍຜູ້ນີ້ກໍໄປສອງຄົນຂໍເຂົ້າ ພວກນີ້ຫັ້ນ ເຂົາເຈົ້າມີເອື້ອຍພ້ອມບັດນີ້ ມີເອື້ອຍພ້ອມ ໃຫຍ່ແລ້ວເປັນສາວ ສອງຄົນ ໄປຂໍເຂົ້ານຳບັດນີ້ ໄປຂໍແຖວໃດ ແກ້ງກອກ ຫຼື ສະຫວັນ ເຫິງເຕີບໄດ໋ ໄກເຕີບ ບໍ່ແມ່ນເຫິງ ໄກເຕີບ ຢູ່ບ້ານປະຂະເດ້ ປະຂະເປືອຍຂາວພຸ້ນ ປາດໂທ້ ໄກເດ້ ເດັກນ້ອຍນີ້ກໍເລີຍມາຢູ່ນຳເຈົ້າ ພໍ່ແມ່ກະ ພໍ່ກະບໍ່ ພໍ່ກະຊິເອີ້ນວ່າຕິດຢາເສບຕິດເນາະ ແບບນີ້ບໍ່? ເປັນບ້າ ເປັນບ້າ ຕິດຢາເສບຕິດ ເຈົ້າວ່າກິນຢາເສບຕິດຫຼາຍບໍ່จ๊ະ ຫຼືຈັ່ງໃດ? ກິນຢາຫຼາຍ ກໍມີສ່ວນເນາະ ແມ່ເຈົ້າໄດ້ລອຍ ບອກເລີຍ ແມ່ເຈົ້າໄປໃສລະ? ບອກໄວ້ ບອກບ່າວນີ້ໄວ້ ໄປວຽງ ແມ່ຢູ່ວຽງບໍ່? ໂດຍ ແມ່ຢູ່ວຽງ 6 ຈຶ່ງເມືອ ວັນທີ 5 ທີ 6 ພຸ້ນ ບໍ່ ຍ່າໄປຂໍເຂົ້າ ໂອ້ ຍ່າໄປຂໍເຂົ້າ ຫົກມື້ ຫົກມື້ຈຶ່ງມາເທື່ອໜຶ່ງ ອີຫຼ້າເອີຍ ເຈົ້າຄືມາຕາດີຕົນແທ້ເນາະ ຄຳຕາ ນີ້ແຫຼະນີ້ ເອົາສອງຄົນກໍພໍລະເຈົ້າແດງເອີຍ ເອົາໂພດ ອັນນີ້ກໍບໍ່ສະບາຍແຮງ ບໍ່ ອັນນັ້ນ ບໍ່ທັນເງິນ ເງິນແຮງຊິໝູນນຳບໍ່ທັນ ຈັກວ່າບໍ່ມີເງິນນະ ເບິ່ງ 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 ໃຜເປັນນາງ ລືມ ວ່າແລ້ວກໍເອົາເງິນໃຫ້ພ້ອມເດ້ນີ້ເດ້ ເວົ້າແລ້ວກໍເອົາເງິນໃຫ້ນຳ ຕັ້ງໃສ່ຫົວອີຫຼ້າພຸ້ນນະ ເງິນມັນເຫຼືອ ເວົ້າເລື່ອງເງິນແລ້ວເງິນມັນເຫຼືອ ໃຜພີ່ນ້ອງ ເພາະເມື່ອກີ້ນີ້ກະເພິ່ນໃຫ້ຊື້ປາຄໍໃຫຍ່ມາຮອດແລ້ວ ແຕ່ວ່າປາຄໍໃຫຍ່ຍັງບໍ່ຮອດ ບັດນີ້ ເພິ່ນວ່າປາຄໍໃຫຍ່ມາຮອດບ່າຍ 2 ປາຄໍໃຫຍ່ມາຮອດບ່າຍ 2 ເພິ່ນວ່າ ໂອເຄວ່າ ຮອດບ່າຍ 2 ກໍຮອດ ເງິນເຫຼືອ 200,000 ພໍດີ ໃຜພີ່ນ້ອງເອີຍ 200,000 ກໍເກືອບ 200 ນີ້ແຫຼະ ກໍເລີຍວ່າຊິໃຫ້ຊື້ປາຄໍໃຫຍ່ໃຫ້ນ້ອງແດງ ແຕ່ວ່ານ້ອງແດງເຊົາຄະລຳແລ້ວ ດີແຫຼະ ຢ່າໄປຄະລຳຫຼາຍ ຄະລຳແຕ່ບ່ອນທີ່ມັນຜິດແຮງ ກິນໄດ້ ເອົ້າ 3 ເດືອນ ເອົາໄວ້ໃຫ້ຄຳຕາຄຳເຕັມໄປໂຮງໝໍເດີ ຊື້ຢາເດີຫຼ້າເດີ ເອົ້າ ນົມເອົາ ຂອບຄຸນຄ່ະ ຂອບຄຸນ ເອົາ ເອົາເລີຍ ຂອບຄຸນຄ່ະ ເປັນແລ້ວກໍໃຫ້ໂລດແຫຼະ ໃຜພີ່ນ້ອງ ໄປຊື້ຢາເດີ ໃຫ້ພໍ່ຊື້ຢາເດີ ຢາດີໄອເດີ ກິນໄດ້ບໍ່ຢາ? ຢ່າຂີ້ແຄະຢາເດ້ ຄັນຂີ້ແຄະຢາແລ້ວບໍ່ໄດ້ອີ ບໍ່ດີ ອັນນີ້ບໍ່ໄດ້ກິນເຂົ້າ ເຈັບທ້ອງ ອັນນີ້ ເອົາແລ້ວ ກະເພາະບໍ່? ກະເພາະເດ້ເນາະ ເປັນພະຍາດ ບໍ່ໄດ້ໄປກວດ 4-5 ມື້ແລ້ວບໍ່ສະບາຍ ໂອ້ ສະເພາະຕາເພິ່ນຢາກມອຍໆ ແຕ່ກ່ອນເພິ່ນລ່າເລີງ ແຕ່ເຊົ້າ ຢ່າຕາກແດດເດີ ກິນນ້ຳຫຼາຍໆ ຈັ່ງໃດເປັນໄຂ້ເລືອດໜຽວ. ໂອ້ຍ ໄຂ້ເລືອດຍຸງເປັນຕາຢ້ານເດ້ ໄຂ້ຍຸງນະ ໂອ້ຍ ໄອໄປພີ່ນ້ອງ ເພິ່ນຍັງມີອາການໄອ. ແນ່ ດຽວໄປພໍ້ກັນຢູ່ພຸ້ນແຫຼະ ຈ້າ. ມາຖາມອີ່ຫຼ້ານີ້ແຫຼະ ນີ້ຄຳຕາໄວ້ພີ່ນ້ອງ ຂ້ອຍຊິມາກວນຄຳຕາແລ້ວ. ຕາກະໄອ. ຄຳຕາກະໄອ ເຈັບຄໍ. ເຮັດນອນຢູ່ອຸປຸແທ້ພີ່ນ້ອງເອີຍ ບໍ່ໄດ້ເຫັນໜ້າເພິ່ນດົນເລີຍ ຄືເປັນໜ້າຮັກໜ້າຊັງຈັງເລີຍ. ຕື່ນແຕ່ແມ່ເຮີ້ຍ. ນີ້ເພື່ອນພີ່ນ້ອງ ຫຼານນອນໜອງແດງ ແມ່ໄປທຳງານຢູ່ວຽງຈັນ ພໍ່ເຂົ້າສູນບຳບັດເນາະ ເອີ້ນວ່າສູນບຳບັດ ສູນບຳບັດຄົນຕິດຢາເສບຕິດ. ເຂົາເຂົ້າໄປຢູ່ດົນແລ້ວບໍ່? ໂອ້ຍ ດົນແລ້ວ. ໂອ້ຍ ຄືຍັງບໍ່ອອກຢູ່? ອອກແລ້ວກິນໃໝ່ອີກ ເປັນໃໝ່ອີກ. ໂອ້ຍ ຕັ້ງບໍ່ ຢາກອອກເລີຍນີ້ ຕັ້ງບໍ່ຄິດອີ່ຫຍັງນະ ເບິ່ງໃນລູກ. ໂອ້ຍ ດີຫຼາຍ. ຕາດີຕົນລູກນັ້ນແຫຼະ ເບິ່ງນີ້ ເອົາເໝາະໃຫ້ແມ່ ຈັກຊິກິນອີ່ຫຍັງ ຈັກຊິຢາກອີ່ຫຍັງ ຈັກກິນເຂົ້າອີ່ມ ຈັກນອນອຸ່ນ. ອັນນີ້ກໍສ່ຳວ່າຫຼານເນາະ ຫຼານ. ຫຼານ ແລະ ລູກເອື້ອຍຂອງຜົວ. ເຂົາເຈົ້າກິນເຂົ້າກໍຊິຫຼາຍເດ້ເນາະ. ຫຼາຍແລ້ວ. ສູ້ໆເດີຫຼ້າເດີ. ຮູ້ຈັກບໍ່ສູ້ໆ? ອົດທົນເດີ ຈັ່ງວ່າອົດທົນຈັ່ງຮູ້ ສູ້ໆຍັງບໍ່ຮູ້ແຫຼະ. ອົດເອົາເດີ. ດັງບໍ່? ຈື່ຍຽມເດີ ຢ່າໄຫ້ເດີ ເຂົາກໍໄຫ້ຢູ່ບໍ່? ໂອ້ຍ ດື້ ມັນດື້ ບໍ່? ຈົນເມື່ອຍປາ. ຢ່າດື້ເດີ ຈື່ລະດື້ ແມ່ນບໍ່? ຕາກແດດ. ຈື່ຕາກແດດເດີ. ຕາກແດດນັ້ນແຫຼະ ຢ້ານບໍ່ສະບາຍ. ຄັນຊິ ອັນນີ້ເດີເອື້ອຍນີ້ ບອກນ້ອງເດີ ຢ່າຕາກແດດຫຼາຍ ຈັ່ງໃດບໍ່ສະບາຍ ອາອີ ເຂົ້າໃຈບໍ່ອາອີ? ບໍ່ສະບາຍ ບໍ່ມີເງິນ ຕະເບີນປະເດ້ ຄັນອາອີແລ້ວຕະເບີນປະ ຄືບໍ່ມີເງິນເດີ. ເຫັນບໍ່ນີ້ ນີ້ ຄຳຕານີ້ບໍ່ສະບາຍເລີຍນີ້ ອາແຮກ ອາແຮກ. ຈັກມື້ໃດຈັ່ງຊິດີເນາະ. ແຮງບໍ່ມີເງິນນີ້ ແຮງປົວກັນຍາກແລ້ວນີ້ ຜູ້ນ້ອຍໆ. ສັກສອງເທື່ອ ສັກແລ້ວຍັງບໍ່ດີ ຍັງບໍ່ເຊົາ. ປາ ຢາກໍກິນ ຢາກໍກິນ. ເຈົ້າກິນແບບໃດຢານີ້? ກິນມື້ໜຶ່ງຈັກເທື່ອ? ເປັນບໍ່ກິນ. ສາມເທື່ອ ດີລະ ດີລະ ໃຫ້ມັນກິນຄົບຫຼາຍຊົ່ວໂມງ. ຕອນແລງກໍກິນ. ຄັນບໍ່ກິນຄົບແລ້ວມັນແພ້ຢາ ດື້ຢາ. ຈັກຢາແຮງ ຈັກຢາໂຕກໍບໍ່ໄດ້ແຮງເດ້. ບັດອັນຍາມເຂົານອນເດ້ຊັ້ນ ເຂົານອນນຳຜູ້ໃດ? ນອນນຳເຈົ້າເລີຍ? ອາໂກຍ ນີ້ເລີຍນອນຢູ່ນອກ. ນອນຢູ່ນອກ ເຈົ້າກໍນອນຢູ່ນອກ. ນອນຢູ່ນອກໝົດ ເພາະວ່ານອນຢູ່ໃນຫ້ອງບໍ່ໄຫວເດ້ເນາະ. ໂອ້ຍ ມັນຫຼາຍ. ມັນຫຼາຍ ພັດຍ່ຽວໃສ່ຫ້ອງອັນເອື້ອຍແດງຊັ້ນແຫຼະ ຊຸມເຈົ້າບໍ່ໄດ້ຕົບຜ້າໃຫ້ລາວໄດ໋. ເດ້ເອື້ອຍເດ້ ເປັນບໍ່ເອື້ອຍ ເຮັດວຽກເປັນບໍ່ລອຍ? ບໍ່ເປັນອັນນີ້. ເປັນເດີ ເຮັດວຽກຊ່ອຍ ກິນແຕ່ເຂົ້າ. ຊ່ອຍ ເຂົາເອີ້ນວ່າຈັ່ງໃດເຈົ້ານີ້ ເຂົາເອີ້ນຈັ່ງໃດ? ເຂົາເອີ້ນເຈົ້າຈັ່ງໃດ? ນ້າສາວບໍ່? ແມ່ນແນ່ເນາະ. ອາເວຍບໍ່? ອາເວຍ. ເຮັດຕະວຽກຊ່ອຍອາເວຍເດີ. ອາເລີຍ ຊື່ຫຍັງທາງຫຼັງນະ? ຊື່ລິນ. ນ້ອງນາງລິນ. ເຮັດວຽກຊ່ອຍອາເວຍເດີ ເຂົ້າໃຈບໍ່? ຢູ່ນຳເພິ່ນ ເຮັດວຽກຊ່ອຍເພິ່ນ ປັດກວາດເຮືອນຊານ ເກືອໝູ ເກືອແມວ ເກືອໄກ່ ຫົດຜັກຫົດຫຍ້າ ເຂົ້າໃຈບໍ່? ຕະເບີດບໍ່? ຕະເກີດບໍ່? ອັນນີ້ບໍ່ໄດ້ດອກ ພຸ້ນແຫຼະ ຜູ້ເອື້ອຍພຸ້ນແຫຼະ. ຜູ້ເອື້ອຍບອກເຮັດ ບໍ່ໄດ້ບອກ ບໍ່ໄດ້ເຮັດ. ຕ້ອງເຮັດແຫຼະ ເຮັດຄືກັບຢູ່ເຮືອນ. ດິນນີ້ແຫຼະ. ຄືກັບຢູ່ເຮືອນເຮົາຫັ້ນແຫຼະ ໃຄດອກຜູ້ຍິງ ເຂົາເຈົ້າກໍຊິ ຜູ້ຍິງຫ້າຄົນ ຫ້າຄົນພຸ້ນ. ອໍ ຜູ້ຊາຍຜູ້ໜຶ່ງ ຜູ້ນີ້ຫົກຄົນ. ຜູ້ໃດລູກກົກ ຜູ້ຊາຍບໍ່? ຜູ້ຊາຍ. ເອີ ເຂົາເຈົ້າໄປຢູ່ໃສຜູ້ຊາຍດຽວນີ້? ຜູ້ຊາຍໄປວຽງ. ໄປວຽງ. ເອີ ໄປນຳແມ່? ບໍ່ ໄປກ່ອນ. ເອີ ໄປກ່ອນ ເຮັດງານໃຜມັນເນາະ. ດີ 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 ດີແຕ່ວ່າລູກໄດ້ຫາວຽກຫາງານ. ໃຫຍ່ແລ້ວບໍ່ລູກຊາຍກະ? ເອີ ໃຫຍ່ແລ້ວລູກຊາຍ. ຈົນເປັນບ່າວ. ດີ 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 ມື້ໜ້າມື້ໃນຊື້ຂະໜົມມາຝາກ. ຄິດວ່າລູກຜູ້ໃດມາຢູ່ນຳເອື້ອຍແດງມື້ນັ້ນ ເຫັນຍົວຍົວ. ສີ່ມື້ນີ້ລະ. ໂອ້ຍ ສີ່ມື້ນີ້. ຄັນກິນຂະໜົມກໍຢ້ານຄຳເຕັມກິນນຳ ພັດບໍ່ດີໄອຊະເນາະ. ໃຫ້ຄຳເຕັມດີໄອກ່ອນ. ນ້ຳມູກມາໃຫ້ກິນຂະໜົມ. ບໍ່ໃຫ້ກິນແລ້ວຂະໜົມ ຈັ່ງໃດເປັນໄຂ້ເປັນນີ້. ແຕ່ກ່ອນລາວຢູ່ບ້ານໃດ? ບ້ານຈັດສັນເດ້. ບໍ່? ບ້ານຄຳຕອງຫຼອງ. ເອີ ຄຳຕອງຫຼອງ. ໂອ້ ຢູ່ນີ້ເລີຍແຫຼະ ຊຸມນີ້. ຊັ້ນແຫຼະ ແມ່ເຂົາບໍ່ໄດ້ມາ. ມາກະເຂົາຊິມ້າງເຮືອນຢູ່ນີ້. ມາເຮັດຢູ່ບ້ານເຮົານີ້. ມາເຮັດນຳບ້ານແມ່ເນາະ. ບ້ານແມ່. ເອີ ສະແດງວ່າຢ່າຮ້າງ ກໍຊິວ່າຢ່າຮ້າງກໍບໍ່ແມ່ນເນາະ. ຜົວເປັນບ້າເດ້. ກໍຊິ ຈັ່ງໃດວ່າຊິໄປຕັດສິນເຂົາວ່າຢ່າຮ້າງນີ້ແລ້ວ. ບໍ່ແມ່ນ ບໍ່ຮູ້ນຳເພິ່ນ. ຢ່າກິນແມ່ແປ້ງ. ບໍ່ແມ່ນແນວຈາມັນ ບໍ່ແມ່ນແນວກິນ ແນວທາ. ແອມບໍ່ບາດນີ້? ແອມບໍ່? ເອີ ສູ້ໆ ອີ່ຫຼ້າເອີຍ ເປັນກຳລັງໃຈໃຫ້. ຊື້ຂະໜົມໃຫ້ບໍ່ໄດ້ດອກແບບນີ້. ຊຸມເຈົ້າຊິເປັນໄຂ້ ຊຸມເຈົ້າໄຂ້ເບິດ ອັນນີ້ເອື້ອຍແດງຊິຕາຍ. ອັນນີ້ຫາກະເຊົາກິນຢາ ໄດ້ກິນຢາແລ້ວເລີຍ. ຕ້ອງຊື້ອັນນີ້ມາໃຫ້. ອີຫຍັງໃນປາກນະ ອອກໄວ້. ເອີ ອາຕາ ອາຕາ ຕາ ຕາ ຕາໃນປາກ. ຕາ ຊື້ຢາຟ້າທະລາຍໂຈນ ພວກຢາຂົມໆ. ໂອ້ຍ ເຫັນແຕ່ໃນຄລິບອ້າຍລາວເພິ່ນນັ້ນແຫຼະ ລູກຫຼານນ້ອງແດງເຕັມວ່າ ກໍບໍ່ຄິດວ່າເປັນຫຼານແບບຫຼານອີ່ຫຼີ ພໍ່ແມ່ພີ່ນ້ອງ. ລູກຂອງເອື້ອຍຜົວ ເພິ່ນກໍມາຢູ່ນຳ ສ່ຳວ່າເຂົາມາຝາກເນາະ. ລາວມາ ຕອນລາວມາລາວວ່າຈັ່ງໃດ ຝາກລູກແດ່ເດ້ ຈັ່ງຊີ້ບໍ່? ອີ່ແມ່ລາວຮັບ. ເອີ ແຕ່ກ່ອນລາວຢູ່ນຳແມ່ເຈົ້າເນາະ. ແລ້ວແມ່ນະພັດໄປຂໍເຂົາອີກບາດ ກໍເລີຍບໍ່ມີໃຜຢູ່ໃນເຮືອນ. ດຽວເມືອລະບາດນີ້. ໂດຍ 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 ໂດຍ. ມີຄົນເບິ່ງເດ້. ເອີ ບໍ່ມີໃຜເບິ່ງ ພໍ່ເພິ່ນກໍໄປວຽກເນາະ. ພໍ່ເພິ່ນກໍໄປວຽກ. ເອົ້າ ອີ່ຫຼ້າສູ້ໆເດີ ຕະວຽກ ຕະວຽກຊ່ອຍໃຈເດີ. ໂອເຄ ໂອເຄບໍ່? ຕະເຈື່ອຍເດີ ຕະວຽກເຈື່ອຍໃຈເດີ. ນີ້ໃຫ້ຄຳເຕັມນີ້ພາເຮັດວຽກເນາະ. ອັນນີ້ຍັງຖືກແລ້ວກະ ແຮງຖືກເລີຍ. ຖືກກັນໂລດ. ເຈົ້າກໍວ່າ ເສື້ອກໍມາໃຫ້ນຸ່ງອີກ. ເອີ ເຈົ້າກໍຕະວຽກຊ່ອຍຂ້ອຍເດີ. ເຈົ້າມາເອີດນຳເກົ່າ ເຈົ້າກໍບອກນ້ອງ ຕະວຽກຊ່ອຍຂ້ອຍເດີ ເຮັດວຽກຊ່ອຍເອື້ອຍ ວ່າຊັ້ນ. ຕົວະ ເອົ້າ ໄປພີ່ນ້ອງ ເບິດສ່ຳນີ້ກ່ອນ. ຕອນນີ້ມາເບິ່ງສວນຜັກສວນຫຍ້າເພິ່ນກ່ອນ. ໂອ້ ມະເຂືອ ພີ່ນ້ອງ. ປູ້ ຕຸຕຸ ດົກອີ່ຫຼີເດີນີ້. ແຕ່ວ່າເບິ່ງຊິດົກແລ້ວແຫຼະນີ້. ມີແຕ່ບັກໃຫຍ່ ພີ່ນ້ອງ. ມະເຂືອບ່າວນົງນີ້ປະມານນັ້ນ ນັ້ນນະ ປະມານນັ້ນແຫຼະ ຍັງບໍ່ທັນໝາກ. ໝາກເຜັດກະດຳ. ໃສ່ປຸ໋ຍບໍ່ແດງ? ໃສ່ຝຸ່ນຂີ້ຄວາຍຂີ້ງົວ. ເອີ ເອີ ໂອເຄ ໂອເຄ ອັບເດດພຸ້ນແຫຼະ ພີ່ນ້ອງ. ຮົ້ວເພິ່ນກໍອ້ອມແລ້ວເດ້ ອ້ອມເຮືອນແລ້ວເດ້ພຸ້ນ. ພຸ້ນ ນ້ອງແຕງເພິ່ນເຮັດຮຽບຮ້ອຍແລ້ວພຸ້ນ ພຸ້ນ ຮອດເລົ້າໄກ່ແລ້ວ. ບັດນີ້ກໍໄປພຸ້ນແລ້ວພຸ້ນ ບໍ່ຮອດງົວດອກ ຮອດເຂດນັ້ນໆໆໆ ແລ້ວກໍລົງພຸ້ນ. ທາງໜ້ານີ້ຮຽບຮ້ອຍແລ້ວ. ຍັງເຫຼືອແຕ່ໃ ໃສ່ຫຍັງເກາະ ນ້ຳໝາກຈັບ ເພິ່ນຄືຊິໃສ່ນ້ຳໝາກຈັບແຫຼະ ຄິດວ່າ ຄິດວ່າຖ້າເພິ່ນບໍ່ໄດ້ໃສ່ ເພິ່ນກໍໃສ່ໄມ້ແຫຼະ. ເອົາ ພໍ່ແມ່ພີ່ນ້ອງ ກໍຊິຈົບພຽງເທົ່ານີ້. ຂອບອົກຂອບໃຈ ຂອບພະຄຸນປ້າລຸງທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ ທີ່ມາໃຫ້ກຳລັງໃຈບ່າວນົງເດີ ແລະກໍຂອບພະຄຸນເອື້ອຍຕານຢູ່ທີ່ປະເທດໄທ ພໍ່ແມ່ພີ່ນ້ອງ ທີ່ເພິ່ນໄວ້ເນື້ອເຊື່ອໃຈ ແລະໃຫ້ບ່າວນົງເປັນສະພານບຸນໃນຄັ້ງນີ້. ຂອບອົກຂອບໃຈ ຂອບພະຄຸນຫຼາຍໆ. ຈັ່ງໃດກໍໃຫ້ກຳລັງໃຈບ່າວນົງ ກົດໄລ ກົດແຊ ກົດຕິດຕາມ ຢ່າຂ້າມໂຄສະນາ. ຂອບພະຄຸນຫຼາຍໆເດີ ເບິດສູ່ຜູ້ສູ່ຄົນ.